Don't break a bird wings and expect it to fly. ຢ່າຫັກປີກຂອງນົກ ແລະ ຫວັງວ່າມັນຈະບິນ. Don't break a person's heart and expect it to love. ຢ່າເຮັດໃຫ້ຄົນທີ່ເຈົ້າຮັກເຈັບປວດ ແລ້ວກໍຫວັງວ່າໃຫ້ເຂົາຮັກເຈົ້າຄືເກົ່າ. ຢ່າເວົ້າສິ່ງບໍ່ດີກັບຄົນອື່ນ ແລ້ວກໍຊິຫວັງວ່າເຂົາຊິດີນຳເຈົ້າ. ຢ່າຕິ ຫຼືວ່າຕໍ່ວ່າກັບຄົນອື່ນ ແລະ ຫວັງວ່າເຂົາຊິຢູ່ຂ້າງໆເຈົ້າຕອນທີ່ເຈົ້າເຈີບັນຫາໃນຊີວິດ. ນັ້ນແມ່ນກົດງ່າຍໆຂອງຊີວິດ. ນັ້ນແມ່ນສິ່ງທີ່ເກີດຂຶ້ນໃນຊີວິດ. ເຈົ້າບໍ່ສາມາດເຮັດສິ່ງດີ ແລະ ຫວັງວ່າສິ່ງບໍ່ດີຊິເກີດຂຶ້ນ. ເຈົ້າບໍ່ສາມາດເຮັດສິ່ງບໍ່ດີ ແລະ ຫວັງວ່າສິ່ງດີໆຊິເກີດຂຶ້ນໃນຊີວິດ. Yes ມັນເກີດຂຶ້ນບໍ່ ແບບວ່າຄົນບໍ່ດີໄດ້ສິ່ງດີ? Yes ມັນມີ, ມັນບາງຄັ້ງບາງຄາວມັນເກີດຂຶ້ນ, ແຕ່ມັນບໍ່ເປັນເຫດຜົນທີ່ດີສຳລັບເຈົ້າທີ່ຈະເຮັດສິ່ງບໍ່ດີໃນຊີວິດຕະຫຼອດເວລາ. ເພາະເຈົ້າຮູ້ຢູ່ແລ້ວວ່າເຮັດສິ່ງບໍ່ດີໃນຊີວິດ, ເປັນຄົນບໍ່ດີໃນຊີວິດ, ໃນໂລກໃບນີ້, ສິ່ງບໍ່ດີກໍຈະເກີດຂຶ້ນ. ເວົ້າງ່າຍໆ, ຢ່າຫຼິ້ນກັບໄຟ ແລ້ວຫວັງວ່າເຈົ້າຊິບໍ່ຖືກໄໝ. ທຸກສິ່ງທຸກຢ່າງທີ່ເກີດຂຶ້ນໃນຊີວິດ, ຢ່າໂທດຊີວິດ, ເພາະຄວາມຜິດອາດແມ່ນສິ່ງທີ່ເຈົ້າເຮັດໃນຊີວິດນີ້ເອງ. ລອງຄິດເບິ່ງ.